ທຸກຄົນ ເປັນຮຽບຮ້ອຍເນາະ. ຍອດ. ສະບາຍດີທຸກຄົນ, ມື້ນີ້ມາພົບກັບນ້ອຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ນ້ອຍຈະມາພາທຸກຄົນມາຮູ້ວິທີເຮັດເລືອດແປງເປັດເນາະ. ສຳລັບຄົນທີ່ຍັງບໍ່ຮູ້ ມາເບິ່ງຄລິບນີ້. ມື້ນີ້ນ້ອຍມາເຮັດເລືອດແປງເປັດ. ເປັດໃນມື້ນີ້ກໍປະມານ 2 ໂລປາຍ ເກືອບ 3 ໂລເນາະທຸກຄົນ. ເຮົາຈະໃສ່ນ້ຳປາສີ່ບ່ວງ ແລ້ວກໍນ້ຳເຈັດບ່ວງເນາະທຸກຄົນ. ຕອນນີ້ເຮົາໃສ່ນ້ຳປາສີ່ບ່ວງເປັນທີ່ຮຽບຮ້ອຍແລ້ວເນາະ. ເຮົາຈະມາໃສ່ນ້ຳ, ນ້ຳກໍເປັນນ້ຳຈືດທຳມະດາເນາະທຸກຄົນເນາະ, ນ້ຳຈືດ ນ້ຳສະອາດເນາະທຸກຄົນ ເຈັດບ່ວງ. ສູດເລືອດແປງເປັດ ຫຼາຍຄົນກໍອາດຈະຮູ້ແລ້ວເນາະ ເພາະວ່າເປັນສູດເດັດຂອງຄົນລາວເນາະ. ຄົນລາວເປັນເມນູຫຼັກເລີຍ. ຂ້າເປັດນີ້ບໍ່ໄດ້ກິນເລືອດເປັດນີ້ ຖືວ່າປານວ່າບໍ່ໄດ້ກິນເປັດເນາະທຸກຄົນ. ນີ້ ອັນນີ້ເຮົາກໍເອົານ້ຳປາສີ່ບ່ວງ ແລ້ວກໍນ້ຳເຈັດບ່ວງ ປະສົມເຂົ້າກັນແລ້ວເນາະທຸກຄົນເນາະ. ຄົນໃຫ້ມັນເຂົ້າກັນ ແລ້ວບັດນີ້ເຮົາກໍຈະມາແທງເອົາເລືອດເປັດຈາກຄໍເປັດເນາະທຸກຄົນ. ບາງຄົນກໍແທງຂີ້ລັກແຮ້ ບາງຄົນກໍແທງຄໍເນາະ. ສຳລັບນ້ອຍຈະແທງຄໍເອົາ ກໍຄືກັນແຫຼະເນາະ ໄດ້ເລືອດຄືກັນ. ສຳເລັດເປັນທີ່ຮຽບຮ້ອຍ. ອັນນີ້ເຮົາກໍໄດ້ເລືອດມາແລ້ວເນາະທຸກຄົນ. ເລືອດງາມໆ ເລືອດແດງໆ ງາມໆ ນີ້ ນີ້ເປັນເລືອດເປັດເນາະທຸກຄົນ. ສູດນີ້ບໍ່ກ້າມ ບໍ່ກ້າມກ້ອນເນາະ. ນີ້ ຫຼັງຈາກນັ້ນເຮົາກໍມາຊອຍເຄື່ອງໃນ ແລ້ວກໍໜັງ ຊອຍໃຫ້ມັນເປັນຕອນນ້ອຍໆ ແລ້ວກໍເອົາມາຂົ້ວເນາະທຸກຄົນເນາະ. ເອົາມາຂົ້ວໃຫ້ມັນສຸກໆ. ເຮົາຈະເລືອກເອົາຊີ້ນ ແລ້ວກໍໜັງ ແລ້ວກໍເຄື່ອງໃນ ບໍ່ຈຳເປັນເອົາມັນຫຼາຍເນາະ. ຖ້າມັນຫຼາຍຈະເຮັດໃຫ້ເລືອດເຮົາບໍ່ກ້າມດີເນາະທຸກຄົນ. ເຮົາຈະຂົ້ວໃຫ້ມັນສຸກ ມັນຫອມເນາະທຸກຄົນ. ຢາກໃຫ້ຫອມ ເຮົາຈະຊອຍອັນຫົວຜັກທຽມຂົ້ວພ້ອມເນາະ. ແລ້ວກໍກຽມຕົ້ນຫອມ ຜັກຫອມ ໝາກເຜັດດິບ ຜັກ ໝາກເຜັດດິບກໍໃສ່ເຜັດດິບ ແລ້ວກໍໃສ່ເຜັດປົ່ນໄປພ້ອມກໍໄດ້ເນາະ ມັນຈະຫອມແຊບແດ່. ເຄື່ອງໃນຊີ້ນທີ່ເຮົາຊອຍໄວ້ ທີ່ເຮົາຂົ້ວເນາະ ສຸກເປັນທີ່ຮຽບຮ້ອຍ. ບັດນີ້ເຮົາກໍຈະມາຕັກໃສ່ຈານທີ່ເຮົາກຽມໄວ້ ຈານທີ່ເຮົາຈະເຮັດປະສົມເລືອດແປງເປັດເນາະ ຈະຕັກໃສ່ເລີຍເນາະ. ປະຖິ້ມໄວ້ໃຫ້ມັນເຢັນໜ້ອຍໜຶ່ງ ແລ້ວຈະປະສົມເລືອດກັບນ້ຳປະສົມກັນ ແລ້ວກໍມາຖອກໃສ່ຈານທີ່ເຮົາກະກຽມໄວ້ເນາະທຸກຄົນເນາະ. ນີ້ ຫຍຸ້ງຍາກເນາະທຸກຄົນ ບໍ່ມີມືກ້ອງເນາະ ກໍເລີຍຖ່າຍເອງ ເຮັດເອງໄປເລີຍເນາະ ຖ່າຍເອງ ຕັກເອງ. ການເຮັດເລືອດແປງເປັດໃນຄັ້ງນີ້ກໍຄືບໍ່ແຕກຕ່າງກັບຄລິບກ່ອນໆເນາະ ກໍຢາກ ສູດຢາກຄ້າຍໆຄືກັນ. ຖ້າເປັດ 1 ໂລກວ່າຫາ 2 ໂລນີ້ກໍໃສ່ນ້ຳປະມານສາມບ່ວງກໍໄດ້ ແລ້ວກໍນ້ຳປາສາມບ່ວງ ແລ້ວກໍນ້ຳປະມານຫ້າບ່ວງເນາະ. ຖ້າ 2 ໂລຂຶ້ນເມືອ ຂຶ້ນໄປຫາ 3 ໂລກໍໃສ່ນ້ຳສີ່ບ່ວງ ນ້ຳປາເຈັດກໍໄດ້ເນາະທຸກຄົນ. ບາງຄົນກໍໃສ່ນ້ຳປາຫ້າ ນ້ຳເຈັດກໍມີເນາະ. ຖ້າເປັນເປັດ 4 ໂລຂຶ້ນໄປກໍໃສ່ນ້ຳປາເຈັດ ນ້ຳເກົ້າກໍໄດ້ເນາະທຸກຄົນ. ນີ້ ອັນນີ້ເຮົາປະສົມນ້ຳເລືອດໜຶ່ງຖ້ວຍ ຕໍ່ນ້ຳສອງຖ້ວຍເນາະ ອັນນີ້ເນາະ. ນີ້ຈະມາຄົນໆເຂົ້າກັນ ຄົນໃຫ້ມັນເຂົ້າກັນເນາະທຸກຄົນ. ນີ້ຄົນເຂົ້າແບບນີ້ເນາະ. ຖ້າບໍ່ນົວເທື່ອ ເຮົາກໍຈະໃສ່ແປ້ງນົວໄປຕື່ມເນາະ ໃສ່ແປ້ງນົວໃຫ້ມັນນົວໆແຊບໆເນາະ ສະຫຼາຍ ແຊບຫຼາຍເນາະ. ຫຼັງຈາກນັ້ນເຮົາກໍເທລົງໃສ່ຈານທີ່ເຮົາກຽມໄວ້. ເທໃຫ້ມັນພໍດີເນາະທຸກຄົນ. ມື້ນີ້ເຮົາມາເຮັດສີ່ຈານເນາະທຸກຄົນ. ເປັດໂຕນີ້ກໍ 2 ໂລປາຍ ເກືອບ 3 ໂລ ເຮົາເຮັດສີ່ຈານເນາະທຸກຄົນ. ນີ້ພໍດີເຕັມສີ່ຈານ. ນີ້ໜ້າຕາເລືອດແປງເປັດມື້ນີ້ ໜ້າແຊບຂະໜາດນະທຸກຄົນ. ໂອ້ ໃຜທີ່ຍັງບໍ່ຮູ້ສູດນີ້ກໍເບິ່ງໃຫ້ຈົບຄລິບເນາະ. ຈະເປັນແບບນີ້ເນາະ ຫຼັງຈາກສຳເລັດເປັນທີ່ຮຽບຮ້ອຍ ກໍຈະເປັນແບບນີ້ເນາະທຸກຄົນ. ມີຖົ່ວດິນ ມີເຄື່ອງປຸງປະກອບໃສ່ຕື່ມ ໃຫ້ມັນໜ້າແຊບຍິ່ງດີ. ທຸກຄົນ ເປັນຮຽບຮ້ອຍເນາະ. ຍອດ.